ສິ່ງທີ່ມີຈຳນວນຈຳກັດ ແລະ ຫຼາຍຄົນຕ້ອງການ, ແນ່ນອນ ມູນຄ່າມັນຈະສູງ. ເຊັ່ນ ບິດຄອຍ ເຊິ່ງມີຈຳນວນພຽງແຕ່ 21 ລ້ານບິດຄອຍເທົ່ານັ້ນ, ບໍ່ສາມາດທີ່ວ່າຈະຜະລິດເພີ່ມ, ບໍ່ສາມາດທີ່ວ່າຈະຄວບຄຸມໃຫ້ເພີ່ມປະລິມານຂຶ້ນໄດ້. ບໍ່ມີລັດຖະບານໃດ, ບໍ່ມີທະນາຄານໃດ, ບໍ່ມີໃຜເປັນຜູ້ຄວບຄຸມ. ເປັນການສ້າງຂຶ້ນໃນລະບົບບລັອກເຊນ, ເຊິ່ງລະບົບບລັອກເຊນ ທຸກຄົນກໍຮູ້ຢູ່ແລ້ວວ່າມັນສາມາດເປີດເຜີຍຂໍ້ມູນ, ສາມາດກວດສອບໄດ້ວ່າມີການທຸລະກຳແນວໃດ, ມີໃຜເປັນເຈົ້າຂອງເທົ່າໃດ. ລັກສະນະວ່າເປັນລະບົບເປີດເຜີຍ, ເປັນລະບົບແບບ Decentralized Finance ບໍ່ມີໃຜທີ່ວ່າຄວບຄຸມ. ໃນການຊື້ຂາຍ, ໃນການເຮັດທຸລະກຳຕ່າງໆ ແມ່ນແບບ P2P ຫຼືວ່າບຸກຄົນຕໍ່ບຸກຄົນສາມາດເຊື່ອມຕໍ່ກັນໄດ້ເລີຍ. ບິດຄອຍນີ້ກໍສ້າງຂຶ້ນຕັ້ງແຕ່ປີ 2008, ໃນປັດຈຸບັນນີ້ກໍໄດ້ເຖິງ 10 ປາຍ ເກືອບ 20 ປີລະນະ, ຈຳນວນຈຳກັດໃນບລັອກເຊນ. ໃນການທີ່ວ່າຈະໃຊ້ມັນກໍສາມາດໃຊ້ໄດ້, ບໍ່ວ່າຈະເປັນການທຸລະກຳໂອນເງິນໃຫ້ບຸກຄົນພາຍໃນ ຫຼືວ່າບຸກຄົນຕ່າງປະເທດ ຫຼືວ່າກ່ຽວກັບວິສາຫະກິດຫຍັງຕ່າງໆ ກໍສາມາດເຮັດທຸລະກຳໄດ້. ໃຊ້ໃນການຊຳລະສະສາງສິນຄ້າ, ໃຊ້ໃນການລົງທຶນ, ໃຊ້ໃນການຮັກສາມູນຄ່າ ກໍໄດ້ຄືກັນໃນການນຳໃຊ້. ເຊິ່ງກຸ່ມຄົນທີ່ສ້າງກໍມີນາມແຝງວ່າ ຊາໂຕຊິ ນາກາໂມໂຕ, ອາດຈະເປັນກຸ່ມຄົນອັດສະລິຍະ ຫຼືວ່າອາດຈະເປັນບຸກຄົນ ຫຼືວ່າເປັນກຸ່ມຄົນ, ຍັງບໍ່ມີໃຜຮູ້ໄດ້ວ່າເປັນໃຜ ເພາະວ່າບໍ່ສາມາດເປີດເຜີຍຂໍ້ມູນໄດ້. ແນ່ນອນ ລາຄາຂອງມັນກໍຈະຜັນຜວນຢ່າງຮຸນແຮງເນາະ, ບາງຊ່ວງກໍຂຶ້ນສູງ, ບາງຊ່ວງກໍລົງ. ເພາະສະນັ້ນການລົງທຶນທຸກຢ່າງກໍຕ້ອງສຶກສາໃຫ້ດີກ່ອນທີ່ເຮົາຈະລົງທຶນນະ.